ເດືອນໜຶ່ງເດືອນສອງ ແລ້ວກໍຊິເລີ່ມເກັບໝາກກະທັນແລ້ວບັດນີ້. ແຕ່ລະປີຫັ້ນໄດ້ຫຼາຍໆ ໄດ້ໝາກກະທັນ. ປີນີ້ຫັ້ນບໍ່ໄດ້ຫຼາຍ ແຕ່ກໍຍັງເຕັມຕົ້ນຢູ່ເນາະ. ເອົ້າ ເພາະວ່າອັນ ລັດຂ້ອຍຢູ່ນີ້ນະ ມັນຖືກພາຍຸ ລົມມັນພັດແຮງຫຼາຍ ລະດອກມັນຫັ້ນນະ ປິວໜີໄປນຳ ກໍຍັງວ່າ ກໍຍັງດີ ແຕ່ວ່າຍັງຢູ່. ພາກັນລຸກແຕ່ເຊົ້າ ມາອັນເຊົ້າເອົາໝາກກະທັນນີ້ນະ ພຸ້ນນະ ເບິ່ງມັນຄຸລົງພວດໆຢູ່. ລັດຟລໍຣິດາດຽວນີ້ຫັ້ນກໍໜາວແລ້ວເດີ ຍາມມື້ເຊົ້າມາຊິກໍໜາວ ແຕ່ວ່າກໍຍັງມີແສງແດດ. ທີ່ເຊົ້ານີ້ກໍແມ່ນວ່າອັນຊິເຮັດຂາຍເດ້ນີ້ ແມ່ຄ້າເພິ່ນກໍມາຊື້ນຳຄູ່ປີຄູ່ປີຫັ້ນລະ. ຄັນຊິເກັບໄວ້ກິນກໍເກັບກິນບໍ່ທົນເນາະ ເກັບໜ່ວຍໜຶ່ງສອງໜ່ວຍກໍອີ່ມແລ້ວເດ້ ຄັນເຮົາມີນະ. ບັດຍາມບໍ່ມີຫັ້ນ ອັນຖົງບັກໃຫຍ່ກໍຍັງບໍ່ອີ່ມເນາະ ກໍລະວ່າຊ່າງເປັນເນາະ. ບັດຍາມມີລະກິນສອງໜ່ວຍກໍອີ່ມ ພີ່ນ້ອງເອີຍ. ເຮັດທຸກວິທີທາງເດ້ນີ້ ເຮັດທຸກອັນທຸກແນວ ອັນຊິໄດ້ເອົາໝາກກະທັນນີ້ກໍໄດ້ ແນວໃດມັນຊິໄດ້ຫັ້ນນະ. ບໍ່ຈັກເອົາໄມ້ຕ່ອຍ ບໍ່ຈັກເອົາຂັ້ນໄດປີນ ກໍຈັ່ງວ່າ ເຮົາມາເກັບໝາກກະທັນນີ້ກະອັນຕ້ອງໄດ້ໃສ່ເສື້ອແຂນຍາວ ແລ້ວກະສົບມື ບໍ່ຊັ້ນລະໜາມ. ເບິ່ງແມ ທັງອັນເຊົ້າລົງມາແລ້ວກະໄດ້ມາເກັບບາດນີ້ນະ. ຫຼຽວເບິ່ງຢູ່ພື້ນຫັ້ນນະ ຄືວ່ານ້ອຍໆເດ້ຫັ້ນ ບັດຕອນເກັບຫັ້ນ ໂອ້ຍ ເຕັມກະສາມພຸ້ນຕົວະຫັ້ນ ໄດ້ 10 ປາຍພາວເສີຍ ກໍຈັ່ງວ່າ. ຫຼາຍຄົນກໍຄືຊິງົງເນາະວ່າຕົ້ນກະທັນມັນຄືນອນໄປຈັ່ງຊັ້ນ ເພາະວ່າອັນຕອນພາຍຸມາຫັ້ນນະ ຕົ້ນກະທັນຂ້ອຍຫັ້ນກໍເລີຍລົ້ມລົງ ກໍຈັ່ງວ່າ. ແຕ່ກໍດີໄປອີກຢ່າງນັ້ນລະ ເກັບງ່າຍ. ຝາກກົດ Subscribe ກົດຕິດຕາມໃຫ້ແດ່ເດີ. ຂອບໃຈຫຼາຍໆ ເຂົ້າມາເບິ່ງວິດີໂອໃຫ້. ບາຍບາຍ.